ບາຍດີທຸກຄົນ, ມື້ນີ້ກໍມາຖ່າຍຄອນເທັນໜຶ່ງມື້ຂອງຊ່າງຕັດຜົມ ແລ້ວກໍຂາຍເຄື່ອງຍ່ອຍເນາະ ວ່າຊິເປັນແນວໃດ. ມື້ນີ້ວັນອັງຄານ ກໍເລີຍຄິດວ່າລູກຄ້າຄືຊິບໍ່ຫຼາຍ ແລ້ວກໍມາຖ່າຍຄອນເທັນ. ໂລໜຶ່ງ 8000 ສາວນ້ອຍໄປໂຮງຮຽນ. ໜຶ່ງມື້ຂອງຊ່າງຕັດຜົມ ແລ້ວກໍຂາຍເຄື່ອງຍ່ອຍ ຊີວິດຂອງຄົນ. ມື້ນີ້ແມ່ນວັນທິດແລ້ວ ວັນອັງຄານເນາະ, ມື້ນີ້ວັນອັງຄານ ລູກຄ້າກໍຊິບໍ່ຫຼາຍ ກໍເລີຍມາຖ່າຍຄອນເທັນໃຫ້ເບິ່ງ. ຄອນເທັນເທົ່າໃດ? 40,000. ແມ່ບຸນຈະເອົາແຫຼະ. ແມ່ເອົາແບບ ແມ່ບຸນຈະເອົາແຫຼະ. ນີ້ ອັນນີ້ກໍຮ້ານຫາກໍຊື້ເຄື່ອງເຂົ້າມາ ຊື້ມາມື້ວານນີ້. ໂອ້ຍ ແຕງໂມຂອງອີ່ໜ້າ ເພິ່ນມາຝາກໄວ້ຂາຍ. ເຮົາກໍຊື້ເຂົ້າມາມື້ວານນີ້ເນາະ, ເງິນກໍໝົດແລ້ວ ຍັງເຫຼືອເທົ່າໃດ? ລ້ານປາຍ 2 ລ້ານນີ້ກໍ ສ່ວນຫຼາຍແມ່ນຂະໜົມຈີນ, ສ່ວນຫຼາຍແມ່ນຂະໜົມຈີນ. ໂອ້ຍ ສອງກຳລັງຕໍ່. ໜຶ່ງມື້ຕໍ່ຈາກນີ້ເປັນແນວໃດກໍຝາກໄປເບິ່ງນຳກັນເດີທຸກຄົນ. ຂ້າຄົນທຳອິດກໍແລ້ວເນາະ, ແຕ່ວ່າກ່ອນທີ່ໄດ້ຖ່າຍ ເຮົາກໍຕ້ອງຂໍອະນຸຍາດເຂົາກ່ອນວ່າຖ່າຍໄດ້ບໍ່ຈັ່ງຊີ້ນະ. ບາງຄົນກໍບໍ່ໃຫ້ຖ່າຍ ບາງຄົນກໍໃຫ້ຖ່າຍ. ເພິ່ນໃຫ້ຖ່າຍເຮົາກໍດີໃຈເນາະ ເພາະວ່າໄດ້ຖ່າຍຄລິບ. ແຕ່ ຈະ ບາງຄົນເຂົາກໍອາດຈະເຂີນກ້ອງ ເຂົາກໍອາດຈະຮູ້ສຶກຢ້ານກ້ອງ ແລ້ວເຂົາກໍບໍ່ໃຫ້ຖ່າຍກໍມີບາງຄົນ. ອັນນີ້ແມ່ນບັນຍາກາດທາງຫຼັງເນາະ ຂ້າງເຮືອນ. ອ້າຍກັບອີ່ພໍ່ເຂົາກຳລັງຊິມຸງຫຼັງຄາ ຕັດເຫຼັກເພື່ອທີ່ຈະເຮັດຄານ ຊິມຸງຫຼັງຄາເຮືອນ. ອີ່ພໍ່ກັບພໍ່ເຖົ້າ ອ້າຍສຸກ ອ້າຍເພິ່ນກຳລັງເລືອກໄມ້ຊິເຮັດຕຸກຕາ ເພື່ອຊິເອົາໄປໃສ່ຢູ່ພຸ້ນ ຖອກຄານ. ທາງນີ້ກໍ່ສ້າງ ທາງນີ້ກໍ່ສ້າງ ທາງນີ້ຂີ້ລັກນີ້ ໄປລັກກິນຂະໜົມຂອງອີ່ພໍ່ເລີຍທາງນີ້ນະ. ເບິ່ງໜ້າຄົນຂີ້ລັກດູ ເປັນຈັ່ງໃດວະ? ຄົນເກັ່ງໄດ້ເນາະ ອາຍາຄົນເກັ່ງ ບໍ່ວ່າຢາພໍ່ ພໍ່ປ້າ ພໍ່ປ້າ ນີ້ຂີ້ລັກ ລັກຂະໜົມອີ່ພໍ່. ຊາ ຊາບາ ຊາບາ ເຮີ້ຍ ອາຍາ ປຸປຸ ດຽວເຖົ້າເດີ ເອົາພໍ່ຖ່າຍຄລິບເດີ. ທາງໜ້າຂາຍເຄື່ອງຕັດຜົມ ທາງຫຼັງກໍ່ສ້າງ ໜຶ່ງວັນຮ້ອຍອາຊີບຈິງໆ. ດຽວຊິຕັ້ງກ້ອງໄວ້ກ່ອນ ດຽວລູກຄ້າມາແລ້ວກໍຊິບໍ່ທັນຕັ້ງ ຂໍອະນຸຍາດເຂົາຖ່າຍຄລິບ. ລູກຄ້າຄົນທີສອງກໍແລ້ວແລ້ວເນາະ. ຖ້າເປັນໄວລຸ້ນເຂົາກໍອະນຸຍາດໃຫ້ເຮົາຖ່າຍຄລິບໄດ້ຢູ່ ເຂົາກໍຊິແນະນຳເຮົາວ່າຕ້ອງຖ່າຍແນວນັ້ນ ຕ້ອງຖ່າຍແນວນີ້ ເຂົາກໍຊິແນະນຳດີໆເນາະ. ເຮົາຕ້ອງໃຊ້ແອັບນັ້ນແອັບນີ້ຕັດຕໍ່. ແຕ່ຖ້າເປັນຜູ້ໃຫຍ່ແດ່ ຜູ້ເຖົ້າແດ່ ເຂົາກໍບໍ່ເຂົ້າໃຈໂລກໂຊຊຽວ ເຂົາກໍບໍ່ຢາກອະນຸຍາດໃຫ້ຖ່າຍປານໃດເນາະ. ອງຊາຍ ນ້ອງຊາຍມາຕັດຊ່ວຍ ຕັດຜູ້ດຽວບໍ່ໄຫວ ໃຫ້ນ້ອງຊາຍມາຊ່ວຍ. ເທົ່ານີ້ລະ. ຕາມມານະ. ລູກຄ້າຄົນທີສີ່ ຄົນທີຫ້າກໍແລ້ວແລ້ວນະ. ນ້ອງຊາຍເຮົາກໍຕື່ນມາຊ່ວຍຕັດຜົມ ຕັດຜູ້ດຽວບໍ່ໄຫວ ບາງມື້ກໍລູກຄ້າຫຼາຍ ບາງມື້ກໍລູກຄ້າໜ້ອຍ ແຕ່ວ່າມື້ນີ້ວັນຄານນີ້ລູກຄ້າຄືຊິບໍ່ຫຼາຍ ແລ້ວກໍເລີຍຖ່າຍຄອນເທັນເນາະ ຄືຊິມີເວລາຖ່າຍຄອນເທັນ ແລ້ວກໍຖ່າຍຄອນເທັນ ສີ່ຄົນ ຫ້າຄົນນະ ຫ້າຄົນ ສີ່ຄົນກໍຈື່ບໍ່ຜິດ. ຕັດຜົມກະ ຖ່າຍຄລິບ ຖ່າຍຄລິບໄປນຳ. ຮົາກໍໄດ້ພັກກິນເຂົ້າເນາະ ໄປກິນເຂົ້າເຮົາກໍມາ ແຕ່ວ່າທາງແມ່ເມຍນີ້ຍັງບໍ່ທັນໄດ້ກິນ ຍັງສະຜົມໃຫ້ແມ່ເຖົ້າເຂົາຢູ່. ໂອ້ຍ ຮອດເຄິ່ງມື້ແລ້ວເມື່ອຍ ເປັນຊ່າງຕັດຜົມກໍເມື່ອຍຄືກັນເດ້ ບໍ່ແມ່ນວ່າບໍ່ເມື່ອຍເດ້. ນີ້ ອັນນີ້ຍັງສະຜົມຢູ່. ຕອນນີ້ກໍ 1 ໂມງແລ້ວ ໄປກິນເຂົ້າຫາກໍມານະ ກິນເຂົ້າຢູ່ເຮືອນຄົວຫາກໍມາ. ເປັນຊ່າງຕັດຜົມກໍເມື່ອຍຄືກັນເດ້ ບໍ່ແມ່ນວ່າບໍ່ເມື່ອຍ. ເຂົາວ່າບໍ່ໄດ້ຕາກແດດຕາກຝົນນີ້ຄືຊິບໍ່ເມື່ອຍຕິ ເມື່ອຍຄືກັນເນາະ ເມື່ອຍ ເຈັບແອວ ປວດຫຼັງປວດຂາ ເພາະວ່າໄດ້ຢືນ. ບາງມື້ກໍໄດ້ອົດເຂົ້າອົດນ້ຳ ເພາະວ່າລູກຄ້າມາ ເຮົາກໍຕ້ອງຕັດໃຫ້ລູກຄ້າ. ອັນນີ້ແມ່ນຂອງມື້ນີ້ເນາະ ອັນນີ້ແນ່ ສີ່ ເຈັດ ແປດ ເກົ້າ ເກົ້າຄົນ ໄດ້ເກົ້າຄົນລະ ລູກຄ້າແຂກໄດ້ເກົ້າຄົນລະ. ຕອນນີ້ 1 ໂມງ ພໍດີ 1 ໂມງລະ ໄດ້ແຂກເກົ້າຄົນລະ. ວ່າງໆກໍຢູ່ນີ້ລະ ນັ່ງຖ້າລູກຄ້າ ບໍ່ມີຫຍັງເຮັດ ກໍມີວຽກເຮັດກໍໄປເຮັດຢູ່ຫຼັງເຮືອນ. ໂອເຄທຸກຄົນ ຕອນນີ້ກໍປະມານ 5 ໂມງເຄິ່ງແລ້ວເນາະ. ໂຄດເມື່ອຍເລີຍ ເມື່ອຍຂາ ສ່ວນຫຼາຍຈະເມື່ອຍຂາ ແລ້ວກໍປວດແອວ. ມາເບິ່ງນຳກັນວ່າຕັດມາໝົດມື້ນີ້ໄດ້ຈັກແສນແລ້ວ. ນີ້ ວັນທີ 18 ມື້ນີ້ ໜຶ່ງ ສອງ ສາມ ສີ່ 480,000 ເນາະ. ຄິດວ່າໜ້າຈະໄດ້ 500,000 ປາຍມື້ນີ້. ລູກຄ້າໜ້າຈະມາອີກຢູ່ ເພາະວ່າຍັງບໍ່ຄ່ຳເທື່ອ. ໃຈນີ້ ມາ ຄ່ຳມືດແລ້ວເດ້ບັດນີ້. ອັນນີ້ໜ້ານີ້ມາຕັດຜົມນະ ຊິໄດ້ເປີດໄຟແລ້ວເດ້ ຄ່ຳແລ້ວເດ້ ມືດແລ້ວເດ້. ເມື່ອກີ້ນີ້ບໍ່ໄດ້ຖ່າຍນະ ເອົາໂທລະສັບສາກໄຟໄວ້. ແນ່ນອນ ນີ້ ອັນນີ້ ໝູແລ້ວ ໝູແລ້ວ ເຖົ້າຢູໂຣນີ້. ຈ່າຍເງິນກ່ອນແລ້ວ ຕັດຍັງບໍ່ທັນແລ້ວ. ໄປແລ້ວ ລູກຄ້າຄົນສຸດທ້າຍ. ຄ່ອຍຄ່ຳຍາມແລງ ຕາເວັນຕົກດິນ. ເມື່ອຍນະ ມື້ນີ້ກໍຊິໄດ້ປິດຮ້ານແລ້ວບັດນີ້. ອະນາໄມຮ້ານ ແລ້ວກໍປິດຮ້ານແລ້ວບັດນີ້ນະ. ໂອເຄທຸກຄົນ ຄ່ຳລະ ຄລິບວິດີໂອນີ້ກໍຊິໄດ້ຈົບສ່ຳນີ້ແລ້ວເນາະທຸກຄົນ. ອະນາໄມຮ້ານແລ້ວລະ ຊິໄດ້ປິດຮ້ານລະ ແຕ່ວ່າຮ້ານຂາຍເຄື່ອງຍ່ອຍຍັງເປີດໄວ້ຢູ່. ຕັດຜົມນີ້ບໍ່ໄຫວລະ ເມື່ອຍລະ ຊິໄດ້ປິດແລ້ວນະ. ນີ້ ລາຍໄດ້ກໍປະມານນີ້ລະ ບໍ່ຫຼາຍບໍ່ໜ້ອຍ. ໄດ້ໜຶ່ງ ສອງ ສາມ ສີ່ ຫ້າ ຫົກ ພໍດີ 600,000 ເນາະ ຕໍ່ມື້ໜຶ່ງ. ບາງມື້ກໍບໍ່ຮອດ ບາງມື້ກໍອາດຈະຫຼາຍກວ່ານີ້. ຊິໄດ້ປິດສ່ຳນີ້ແຫຼະເນາະທຸກຄົນ. ເປັນຈັ່ງໃດກໍຝາກກົດໄລກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ.